ຮົາມາເບິ່ງຢູ່ໃນຂໍ້ທີ 4 ຂອງບົດແສງໃນເຫັນເກັ່ງ ຟີຊິກ ຊັ້ນ ມ.7 ສົກຮຽນ 2024-2025 ຂອງລະດັບຂັ້ນເມືອງ ທົ່ວແຂວງນະຄອນຫຼວງເນາະ. ເປັນຈັ່ງໃດ ເຮົາໄປເບິ່ງນຳກັນ. ເຊິ່ງຂໍ້ 4 ນີ້ຈະເປັນພາກການສັ່ງກ່ອຍ. ຄຳຖາມທີ່ເພິ່ນໃຫ້ມາກໍຄື ວັດຖຸໜຶ່ງມີມວນ 31 ກິໂລກຣາມ ມັດຕິດໃສ່ກັບລໍສໍເນາະ ທີ່ມີສຳປະສິດຄຸກຍືດ 400 ນິວຕັນຕໍ່ແມັດ ວາງໄວ້ຕາມໂລງນອນ ບໍ່ມີຄອນແຮງຫຸດຖູ. ເມື່ອດຶງວັດຖຸອອກຈາກທີ່ຕັ້ງດຸ່ນດ່ຽງໄລຍະ 8 ຊັງຕີ ແລ້ວປ່ອຍວັດຖຸສັ່ງກ່ອຍເນາະ. ບາດນີ້ ກໍແມ່ນຈະເປັນ ຈົ່ງຊອກຫາສົມຜົນການສັ່ງກ່ອຍຂອງວັດຖຸຕາມເວລາ t. ຂໍຈະເປັນ ຈົ່ງຊອກຫາໄລຍະເຄື່ອນຍ້າຍຂອງວັດຖຸໃນເວລາ 0.157 ວິນາທີເນາະ. ຂໍ້ ຂ ກໍຈະເປັນ ຈົ່ງຄິດໄລ່ພະລັງງານກົງຈັກ ກໍຄືພະລັງງານທັງໝົດອັນນີ້ເນາະ ຂອງວັດຖຸສັ່ງກ່ອຍ. ໂອເຄ ເປັນຈັ່ງໃດ ເຮົາໄປຂຽນສິ່ງທີ່ຮູ້ກ່ອນເນາະ. ທຳອິດເຮົາຈະຂຽນມາກ່ອນວ່າໃຫ້ຮູ້ ດຽວປ່ຽນເນາະ. ໃຫ້ຮູ້ ລະມວນ 3N ເທົ່າ 1 ກິໂລກຣາມ ແລະກໍສຳປະສິດຄຸກຍືດຈະເປັນຕົວ K ໃຫຍ່ເນາະ ເທົ່າກັບ 400 ນິວຕັນຕໍ່ແມັດ ພ້ອມກັບຕົວນີ້ເນາະ ຄ່າຂອງອັນນາ ເມື່ອດຶງວັດຖຸອອກຈາກທີ່ຕັ້ງດຸ່ນດ່ຽງໄລຍະ 8 ຊັງຕີ ອັນນີ້ຄືທີ່ຕັ້ງທີ່ເຮົາດຶງວັດຖຸໄປແລ້ວເຮົາເລີ່ມປ່ອຍເນາະ ເລີ່ມປ່ອຍ. ສະນັ້ນຈຸດນີ້ຈະເປັນຈຸດ x0 ເປັນໄລຍະເຄື່ອນຍ້າຍຈຸດທຳອິດເນາະ ແລ້ວປ່ອຍວັດຖຸສັ່ງກ່ອຍກໍຄືຈຸດເລີ່ມຕົ້ນເນາະ. ສະນັ້ນຈະເປັນ x0 ນີ້ເທົ່າ 8 ເນາະ 8 ຊັງຕີ ແບບນີ້ ໃນເວລາ t ເທົ່າ 0 ນັ້ນແຫຼະເນາະ x0 ເທົ່າເທົ່ານີ້ໃນເວລາ t ເທົ່າ 0. ມາຂໍ້ ກ ມັນກໍຈະເປັນ ອາຈານຈະຂຽນວ່າຊອກຫາ ຂໍ້ ກ ຈະເປັນຊອກຫາສົມຜົນ x ສົມຜົນໄລຍະເຄື່ອນຍ້າຍເນາະ ສົມຜົນການສັ່ງກ່ອຍ ແລະ ຂ ກໍຈະເປັນ ຊອກຫາໄລຍະເຄື່ອນຍ້າຍ ກໍຄືຕົວ x ຫັ້ນແຫຼະເນາະ ຕົວ x ທີ່ວ່າມີເວລາເປັນ 0.157 ວິເນາະ ກໍຈະເປັນຊອກຫາ x ຄືກັນ ແຕ່ວ່າອັນນີ້ຈະເປັນຄ່າເນາະ ຈະເປັນຄ່າແລ້ວ ແຕ່ວ່າຕົວເທິງນີ້ເປັນສົມຜົນເນາະ ໃນເມື່ອເວລາຂອງຂໍ້ ຂ ນີ້ແມ່ນ t ເທົ່າ 0.157 ວິນາທີ ຫຼືອາດຈະໃຊ້ເປັນ 157 ຄູນ 10 ກຳລັງລົບ 3 ເນາະ ວິນາທີກໍໄດ້ເນາະ. ຂໍ້ນີ້ກໍຄືຊອກຫາພະລັງງານທັງໝົດ ຈະເປັນຕົວພະລັງງານກົງຈັກຕົວ E ເນາະ ເທົ່າເທົ່າໃດແບບນີ້. ອັນນີ້ຄືສິ່ງທີ່ຮູ້. ຕໍ່ມາແມ່ນເຮົາຈະໄປແຕ້ມຮູບເນາະ ເຮົາຈະໄປແຕ້ມຮູບວ່າວັດຖຸຈະເຄື່ອນທີ່ແນວໃດເນາະ. ຄືຕົວຢ່າງຢູ່ໃນນີ້ ຮູບນີ້ເຮົາຈະແຕ້ມເປັນສາມຮູບ ຄືເຊັ່ນວ່າ ອັນນີ້ເປັນຮູບ A ເນາະ ຮູບ A ຮູບ A ນີ້ແມ່ນ ເອົາອັນນີ້ເປັນ ລໍສໍເນາະ ລໍສໍທີ່ມັດໃສ່ກັບວັດຖຸ ກ້ອນໜຶ່ງ. ຕອນນີ້ມັນຍັງມັດໃສ່ວັດຖຸລ້າໆ ແລ້ວກໍປ່ອຍມັນຢູ່ແນວນີ້ເນາະ. ສົມມຸດຮູບ B ກໍຈະເປັນຕອນທີ່ເຮົາດຶງມັນອອກເນາະ, ຕອນທີ່ເຮົາດຶງມັນອອກ ລົດໂສ້ກໍຈະຢູ່ຫ່າງໜ້ອຍໜຶ່ງ. ເຮົາດຶງມັນອອກຍາວໄປ ປະມານນີ້ເນາະ. ຕອນນີ້ແມ່ນຕອນຈຸດ B ແລ້ວເຮົາກໍປ່ອຍເນາະ, ຕອນເຮົາດຶງຮອດຈຸດ B ແລ້ວເຮົາປ່ອຍຫັ້ນນະ. ຕອນນີ້ໝາຍເຖິງເຮົາຈະໃຊ້ຄວາມແຮງດຶງຫັ້ນເນາະ, ດຶງຢູ່ ດຶງດ້ວຍຄວາມແຮງ FU ເຮົາດຶງມັນໄປທາງນີ້. ແລະ ຮູບທີສີ່ກໍຈະເປັນ ຮູບແນວນີ້ເນາະ ຈະເປັນແບບນີ້ ເຊິ່ງອາຈານຈະໝາຍຈຸດມາເປັນຈຸດດຸ່ງດ່ຽງເນາະ. ເອົາເປັນສ່ວນທ້າຍຂອງຮູບເລີຍ ຂອງວັດຖຸເລີຍ. ຄືຈຸດນີ້ຈະເປັນຈຸດທີ່ໄລຍະເຄື່ອນຍ້າຍຂອງມັນຢູ່ຈຸດດຸ່ງດ່ຽງ ກໍຄືເປັນ x 0 ອັນນີ້ເນາະ, ເປັນຈຸດ x 0 ຈຸດ x ເທົ່າ 0 ອັນນີ້ ຈຸດດຸ່ງດ່ຽງເນາະ. ບາດນີ້ພໍເຮົາດຶງໄປຮອດທາງນີ້ແລ້ວ ມັນກໍຈະເປັນ x ແລ້ວກໍພໍປ່ອຍ ມັນກໍຈະຫົດຕົວລົງເນາະ, ຫົດຕົວລົງ. ເອົາ ອັນນີ້ອາຈານຈະໝາຍໄປຈາກເດີມເນາະ, ເປັນໄລຍະ x ຄືກັນ ຖ້າເທົ່າດຽວເນາະ, ແຕ່ວ່າອາຈານແຕ້ມນີ້ມັນຍາວບໍ່ເທົ່າດຽວ. ຖ້າພວກນ້ອງແຕ້ມນີ້ໃຫ້ຍາວເທົ່າດຽວ ແບບ ເອົາ ອາຈານຈະແຕ້ມໃຫ້ມັນຍາວເທົ່າດຽວເນາະ. ຄືດຽວນີ້ ຕົວນີ້ມັນຍາວບໍ່ເທົ່າດຽວ ແລ້ວອາຈານຈະແຕ້ມໃໝ່. ເອົາເປັນວ່າຕົວວັດຖຸນີ້ຈະຢູ່ປະມານນີ້. ໃຫ້ທັງສອງເບື້ອງນີ້ຍາວເທົ່າດຽວເນາະ, ແຕ່ວ່າອັນນີ້ກໍຍັງຍາວຢູ່ ນີ້ກໍຍັງຍາວຢູ່. ປະມານນີ້ ແບບນີ້ເນາະ ເປັນໄລຍະ x ຄືກັນ. ອັນນີ້ x 0 ນີ້ແມ່ນຈຸດດຸ່ງດ່ຽງເນາະ, ຈຸດດຸ່ງດ່ຽງທີ່ວັດຖຸນີ້ຍັງບໍ່ໄດ້ຍືດເລີຍ, ວັດຖຸຍັງບໍ່ໄດ້ຍືດເລີຍ. ສ່ວນວ່າຈຸດ x ທີ່ຈຸດນີ້ກໍຄືຈຸດທີ່ເຮົາດຶງວັດຖຸມາໃນຄຳຖາມເນາະ, ຄືບອກວ່າເມື່ອດຶງວັດຖຸຫ່າງ ວັດຖຸອອກຈາກທີ່ຕັ້ງດຸ່ງດ່ຽງເປັນ 8 ຊັງຕີຫັ້ນແຫຼະເນາະ, ແລ້ວປ່ອຍວັດຖຸຈະສັ່ງກວຍ ແລ້ວປ່ອຍວັດຖຸສັ່ງກວຍເນາະ, ກໍຄືຕອນເຮົາດຶງຢູ່ໃນນີ້ ເຮົາດຶງຈາກຈຸດນີ້ໄປຫາຈຸດນີ້ເນາະ, ຈາກຮູບ A ໄປຫາຮູບ B ກໍຄື 8 ຊັງຕີ ແບບນີ້. ແລ້ວເຮົາກໍເລີ່ມປ່ອຍຈາກນີ້ເນາະ, ກໍຄືຈຸດໄລຍະນີ້ມັນຈະເປັນໄລຍະຂອງ x 0 ໄລຍະມັນເລີ່ມຈາກ 0 ຫັ້ນແຫຼະເນາະ. ພໍເຮົາເລີ່ມປ່ອຍແລ້ວກໍວັດຖຸຕົວນີ້ມັນຈະເຄື່ອນທີ່ມາຮອດວັດຖຸ ຮອດຈຸດ C ຢູ່ນີ້ຫັ້ນແຫຼະເນາະ, ຮອດ C ນະ ແລ້ວມັນກໍຈະເຄື່ອນທີ່ໄປມາ ໄປມາ ໄປມາ ໄປມາແບບນີ້ຫັ້ນແຫຼະເນາະ. ແລ້ວກໍຈະເອົາຮູບອີກຕົວໜຶ່ງໃຫ້ເບິ່ງ ກໍຄືແບບນີ້ເນາະ, ຄືແບບນີ້ ຕົວຢ່າງ ເຮົາດຶງ ອັນນີ້ແມ່ນຈຸດກາງນີ້ກໍຄືຈຸດທີ່ x 0 ຢູ່ ຈຸດດຸ່ງດ່ຽງເນາະ, ແຕ່ວ່າພໍເຮົາດຶງມັນຍາວມາຮອດລຸ່ມ ແຕ່ວ່າດຽວນີ້ມັນຍັງບໍ່ຮອດເນາະ. ຕົວຢ່າງອາຈານຈະ ຕົວຢ່າງຖ້າມັນມາຮອດລຸ່ມ ພໍເຮົາດຶງມັນມາຮອດລຸ່ມ ເທິງລຸ່ມແບບນີ້ເນາະ ປຶບ ປະມານແບບນີ້. ພໍມັນດຶງມາຮອດລຸ່ມນີ້ ເຮົາປ່ອຍເນາະ ມັນກໍຈະເຄື່ອນທີ່ ລົດໂສ້ກໍຈະດຶງກັບ ແລ້ວກໍມັນຈະເຄື່ອນທີ່ຂຶ້ນເທິງແບບນີ້ ແລ້ວເຮົາກໍຈະໄດ້ເສັ້ນກຣາຟມາແບບນີ້ເນາະ. ມັນກໍພໍມາຮອດເທິງສຸດ ມັນກໍຈະຖືກຍູ້ກັບມາອີກ ກໍຈະເຄື່ອນທີ່ໄປແບບນີ້ເນາະ. ແລ້ວຄ່າກໍຈະຄິດໄລ່ ແຕ່ວ່າເຮົາຈະໄປໄລ່ຕາມສູດ. ໂອເຄ ບາດນີ້ ດຽວນີ້ນີ້ເຮົາແຕ້ມຮູບມາແລ້ວ ເຮົາຄ່ອຍໄປແກ້ເນາະ ຕາມແຕ່ລະຂໍ້ຢູ່ໃນ ທີ່ເພິ່ນໃຫ້ມາເນາະ. ເຊັ່ນວ່າ ມາໃນນີ້ກໍຈະເປັນບົດແກ້ເນາະ. ບົດແກ້ຂໍ້ ກ ເລີ່ມຈາກຂໍ້ ກ ກ່ອນ. ຂໍ້ ກ ນີ້ ເພິ່ນໃຫ້ເຮົາຂຽນສົມຜົນໄລຍະ ສົມຜົນຫຍັງເກາະ ສົມຜົນການສັ່ນໄຫວຂອງວັດຖຸຕາມເວລາ ກໍຄືສົມຜົນໄລຍະເຄື່ອນຍ້າຍເນາະ. ເຮົາກໍຈາກສົມຜົນມາກ່ອນເລີຍ ຈາກສົມຜົນໄລຍະເຄື່ອນຍ້າຍເນາະ ຈາກສົມຜົນ x ທີ່ເຮົາມີຢູ່ໃນການເຄື່ອນທີ່ຂອງການສັ່ນໄຫວຢູ່ແລ້ວ x ຈະເທົ່າ a sin ບວກໃຫ້ກັບ a sin ໂອເມກາຄູນ t ບວກກັບມຸມຟີເນາະ ມຸມເຟສ ແບບນີ້. ແຕ່ວ່າດຽວນີ້ຄື ຂໍອະໄພເນາະ ຄ່າ a ນີ້ ເຮົາດຶງຫ່າງຈາກ 8 ກໍຄືໄລຍະໃນເວລານີ້ກໍຈະເປັນໄລຍະ x 0 ກັບໄລຍະ a ເທົ່າດຽວເນາະ ໄລຍະ x 0 ກັບໄລຍະ a ເທົ່າດຽວ ຄືຕົວນີ້ຫັ້ນນະ ຄ່າຂອງຕົວ x 0 ນີ້ກໍຄືໄລຍະທີ່ເຮົາດຶງໄປເນາະ ຫ່າງຈາກຈຸດດຸ່ງດ່ຽງ x 0 ກໍແມ່ນຕົວນີ້ ໄລຍະນີ້ກໍຈະເປັນໄລຍະ a ຄືກັນ ກໍຄືໄລຍະປ່ຽນຄືກັນ ເທົ່າກັບຕົວ a ກໍຄືໄລຍະປ່ຽນຄືດຽວເນາະ. ສະນັ້ນຢູ່ໃນນີ້ແມ່ນມັນເຮັດໄດ້ສອງຄ່າ ຄືທັງ x 0 ແລ້ວກໍທັງເປັນຄ່າ a ເວລານີ້ເນາະ. ສະນັ້ນ ອາຈານຈະຂຽນຕື່ມເຊັ່ນນີ້ວ່າ a ກໍຈະແມ່ນຄ່ານີ້ຄືກັນເນາະ ຈະເປັນໄລຍະປ່ຽນ ຕອນມັນປ່ຽນ 8 ຊັງຕີນີ້ກໍຄືດຽວ ແຕ່ວ່າໄລຍະເລີ່ມຕົ້ນກໍຈະ x 0 ຄືດຽວ ເທົ່າກັບຕົວນີ້ ເພາະວ່າເຮົາດຶງໄປໄລຍະເທົ່າດຽວນີ້ເນາະ. ສະນັ້ນ a ນີ້ເຮົາຮູ້ຄ່າແລ້ວ ດຽວນີ້ຍັງໂອເມກາກັບ t ເນາະ ກັບມຸມເຕຕານີ້ເຮົາຍັງບໍ່ຮູ້ຄ່າ ດຽວ ສະນັ້ນເຮົາກໍໄປໝາຍໄວ້ເປັນສົມຜົນໄວ້ກ່ອນ ເປັນສົມຜົນໜຶ່ງເນາະ ເປັນສົມຜົນໜຶ່ງ. ບາດນີ້ເຮົາໄປຊອກຫາໂອເມກາເນາະ ຊອກຫາໂອເມກາ ຄົນໄວມຸມກໍຄືຈາກສູດ ໂອເມການີ້ເທົ່າກັບ k ສ່ວນ n ເນາະ ຮາກຂັ້ນສອງຂອງ k ສ່ວນ n ແລະ k ກໍຮູ້ແລ້ວ n ກໍຮູ້ແລ້ວເນາະ ເຮົາກໍມີແຕ່ແທນໃສ່ເລີຍ ແທນໃສ່ເລີຍ k ແມ່ນອອກຢູ່ 400 n ເທົ່າ 1 ເນາະ ເປັນຮາກຂັ້ນສອງຂອງ 400 ສ່ວນ 1 ຈະໄດ້ຢູ່ 400 ຄືເກົ່ານີ້ເນາະ 400 ຈະໄດ້ໂອເມກາແມ່ນ 400 ກໍຄືເທົ່າໃດວະ 400 ແມ່ນ 20 ຄູນ 20 ເນາະ 20 ຄູນ 20 ກໍຈະໄດ້ເປັນແບບ ເປັນ 20 ນີ້ກຳລັງສອງຫັ້ນແຫຼະ 400 ນະ ແບບນີ້ມັນກໍເລີຍອອກ 20 ຫົວໜ່ວຍຈະເປັນຣາດຽນຕໍ່ວິນາທີເນາະ ໂອເມກາເທົ່າ 20 ຣາດຽນຕໍ່ວິນາທີ. ແບບນີ້ຄົນໄວມຸມເຮົາໄດ້ແລ້ວເນາະ ດຽວນີ້ຍັງມຸມອີກ ກໍຄືຍັງເຕຕາ ດຽວນີ້ມຸມເຟສເຮົາຍັງບໍ່ຮູ້ ເຮົາຈະໄດ້ໄປຊອກກ່ອນເນາະ ຄືຈະຊອກຫາມຸມເຟສ ຕົວນີ້ຈາກສູດ ກໍຈາກສົມຜົນ ເມື່ອ x ເທົ່າ 8 t ເທົ່າ 0 ຫັ້ນເນາະ ຄືຈາກ x 0 ເທົ່າ 8 ກໍ t 0 ເທົ່າ 0 ເວລາທີ່ເຮົາດຶງໄປເນາະ ເລີ່ມຈາກຈຸດ t 0 ຈະໄດ້ສົມຜົນກໍຈະເປັນ x 0 ເທົ່າ a sin ເນາະ x 0 ເທົ່າ a sin ໂອເມກາ t ເ T ເວລານີ້ເປັນ T0 ເນາະ ບວກກັບມຸມ Phi 0 ເວລານີ້ມຸມເຟສ 0 ແລ້ວເວລານີ້ແມ່ນຈະເປັນ T0 ນີ້ຫັ້ນເລີຍເນາະ ເທົ່າ 0 ໄປແລ້ວ. ສະນັ້ນ ໂອເມກາກໍຈະເທົ່າ 0 ໄປນຳເນາະ ເພາະອັນນີ້ເທົ່າ 0 ໄປ ເຫຼືອແຕ່ອັນເຕຕາເນາະ ເຫຼືອແຕ່ເຕຕາ. ສະນັ້ນ ຕົວສູດກໍຈະປ່ຽນໄປເປັນ ຕົວສົມຜົນເນາະ ກໍຈະປ່ຽນໄປເປັນ X0 ເທົ່າ A sin ໂອເມກາ T ບໍ່ມີໂອເມກາແລ້ວເນາະ ບໍ່ມີ T ອີກແລ້ວ ມີແຕ່ເຕຕາ 0 ເນາະ ເຕຕາ 0 ແບບນີ້ ເຮົາກໍແທນຄ່າເລີຍ ກໍຈະທຽບເທົ່າຄ່າກໍຄື X0 ກໍຄື 8 ຄືກັນເນາະ 8 A ກໍຄື 8 sin ຂອງມຸມເຟສແບບນີ້ ແລະ ພໍເຮົາຫານ 8 ທັງສອງເບື້ອງຫັ້ນເນາະ ຫານ 8 ສອງເບື້ອງ ອັນນີ້ຫານ 8 ເບື້ອງນີ້ກໍຫານ 8 ເຫຼືອ 1 ກໍຈະຖອນ sin ອັນນີ້ເນາະ ພໍດີໄດ້ sin ຫັ້ນແຫຼະ ຈະໄດ້ sin ຂອງມຸມເຕຕານີ້ເທົ່າ 1 sin ຂອງມຸມເທົ່າ 1 ກໍຄື ຕ້ອງເປັນມຸມເຕຕານີ້ເທົ່າກັບ ຫຼືເວົ້າງ່າຍໆຄື ເອົາແນວນີ້ເລີຍ ເອົາຕາມຄ່ານີ້ເລີຍເນາະ sin ເຕຕາເທົ່າ 1 ກໍຄືເຕຕາກໍຕ້ອງເທົ່າກັບ ປີສ່ວນ 2 ເນາະ sin 90 ອົງສາ ຫຼືຈະເປັນປີສ່ວນ 2 ຫົວໜ່ວຍເປັນຣາດຽນແນວນີ້ເນາະ ຫຼືອາດຈະເປັນ 90 ອົງສາ ແຄ່ແນວນີ້ກໍໄດ້. ສະນັ້ນມຸມກໍໄດ້ແລ້ວ. ສະນັ້ນເຮົາກໍໄດ້ຈາກສົມຜົນ 1 ນີ້ເນາະ ມຸມໄດ້ ໂອເມກາໄດ້ A ກໍໄດ້ແລ້ວ ເຮົາຈະຂຽນສົມຜົນ 1 ໄດ້ເນາະ. ສະນັ້ນອາຈານຈະມາແກ້ເຊັ່ນນີ້ວ່າ ຈາກສົມຜົນ 1 ຈະໄດ້ເນາະ ຫຼືເຮົາອາດຈະເອົາ ເຮົາອາດຈະຂຽນແນວນີ້ເນາະ ເຮົາອາດຈະຂຽນວ່າ ຖ້າເຮົາຂຽນວ່າຈາກ 1 ຈະໄດ້ ກໍຄືເຮົາແທນຄ່າເລີຍເດ້. ຖ້າເຮົາບໍ່ຂຽນແນວນີ້ ເຮົາຈະຂຽນວ່າ ເອົາຄ່າເນາະ ຄ່າທີ່ເຮົາແກ້ອອກນີ້ເນາະ ຂອງໂອເມກາ ແລະ ໂອເມກາຈຸດ ມຸມເຟສ ແລະ ຄ່າຂອງ A ແທນໃສ່ເນາະ ແທນໃສ່ສົມຜົນ 1 ເນາະ ຈະໄດ້ ແບບນີ້ກໍໄດ້ເນາະ ກໍຈະໄດ້ເປັນ X ເທົ່າ A sin A ແມ່ນ 8 sin ຂອງໂອເມກາ T ໂອເມກາຈະເປັນ 20 ເນາະ T ບວກກັບມຸມເຟສ ເວລານີ້ກໍຈະເປັນປີສ່ວນ 2 ເນາະ ຣາດຽນ ແບບນີ້ ຫົວໜ່ວຍກໍຈະເປັນສັງຕີຄືກັນເນາະ. ເຮົາເບິ່ງຈາກສັງຕີນີ້ ເຮົາເບິ່ງຈາກຄ່າຂອງໄລຍະປ່ຽນມາເນາະ. ສະນັ້ນໃນຂໍ້ ກ ກໍຈະໝົດປະມານນີ້. ບັດນີ້ໄປຂໍ້ ຂ ກໍຈະເປັນການເອົາສົມຜົນນີ້ໄປແກ້ເນາະ ຄືການຊອກຫາຄ່າຂອງ X ໄລຍະເຄື່ອນຍ້າຍໃນເມື່ອເວລາທີ່ T ເນາະ T ເທົ່າກັບ 0.157 ວິນາທີ. ເຮົາກໍໄປແກ້ເບິ່ງ ກໍຂຽນວ່າຂໍ້ ຂ ເນາະ ຊອກຫາ X ເນາະ ຂຽນແນວນີ້ກໍໄດ້ ເມື່ອ T ເທົ່າ ອາຈານຈະຂຽນ 157 ຄູນ 10 ກຳລັງລົບ 3 ວິນາທີ ແນວນີ້ກໍໄດ້ເນາະ ຈະຂຽນຕົວເຕັມກໍໄດ້. ຈາກສົມຜົນ X ຢູ່ເທິງນີ້ເນາະ ຢູ່ໃນຂໍ້ ກ ທີ່ເຮົາແກ້ມາ X ຈະເທົ່າ 8 sin 20T ບວກໃຫ້ກັບ V ສ່ວນ 2 ຈາກສົມຜົນຕົວນີ້ແທນເລີຍເນາະ ເທົ່າ 8 ຊິນ 20T ກໍຄື 20 ຄູນໃຫ້ T ແມ່ນຈະເປັນເວລາທີ່ເພິ່ນໃຫ້ມາຢູ່ເທິງນີ້ເນາະ ກໍຈະໄດ້ເປັນ 20 ຄູນໃຫ້ກັບ 157 ຄູນ 10 ກຳລັງລົບ 3 ມັນກໍໄປບວກໃສ່ກັບ V ສ່ວນ 2 ອີກເນາະ V ສ່ວນ 2 ອີກ. ບາດນີ້ເຮົາຈະໄດ້ເອົາ 20 ຄູນກັບ 157 20 ຄູນ 157 ໄດ້ເປັນ ເບິ່ງ ຈະມີຄ່າອອກຢູ່ ລອງຄູນເບິ່ງກ່ອນເນາະ ກໍຈະເປັນ x ເທົ່າໄປ 8 ຊິນ 20 ຄູນ 157 2 74 2 50 ເປັນ 11 ເນາະ ຈຸດໜຶ່ງ 2 1 2 ເປັນ 3 ໂອ້ ພໍດີ 314 ຕື່ມສູນອີກ ເພາະວ່າ 20 ມີສູນໜຶ່ງໂຕ ຄູນກັບ 10 ກຳລັງລົບ 3 ບວກ ເຫຼືອບວກກັບ V ສ່ວນ 2 ເນາະ. ໂອເຄ ດຽວນີ້ເຮົາກໍຈະໄດ້ຢູ່ x ເທົ່າໄປ 8 ຊິນ ພໍດີຄູນ 10 ກຳລັງ 3 ໃສ່ກັບ 3114 ນີ້ກໍຈະເປັນ 3.14 ເນາະ ຈະກາຍມາເປັນ 3.14 ບວກ V ສ່ວນ 2 ແລ້ວກໍ 3.14 ນີ້ ກໍຈະກາຍມາເປັນຄ່າຂອງ P ເນາະ ໂດຍທີ່ເຮົາມີ P ເທົ່າ 3.14 ແລ້ວ. ສະນັ້ນ ບ່ອນທີ່ເຮົາເປັນ 3.14 ກໍຈະກາຍມາເປັນ P ເນາະ x ເທົ່າ 8 ຊິນຂອງ P ບວກ V ສ່ວນ 2 ເທົ່າກັບ 8 ຊິນ P ບວກ V ສ່ວນ 2 ຈະກາຍມາເປັນແນວໃດ 3V ສ່ວນ 2 ເນາະ 3V ສ່ວນ 2 3V ສ່ວນ 2 ຊິນຂອງ 3V ສ່ວນ 2 ຈະອອກເທົ່າໃດ? 3V ສ່ວນ 2 ນີ້ກໍຄືເອົາເປັນໂມງເນາະ ຖ້າເປັນໂມງກໍຄື 3 ຄູນໃຫ້ 180 ຫານ 2 ກໍຄື 90 3 ຄູນ 90 ເນາະ 3 ຄູນ 90 3 9 27 ກໍຄືໂມງຂອງ 270 ຊິນຂອງໂມງ 270 ລອງເບິ່ງ ລອງໄລ່ ອາຈານຊິໄລ່ຢູ່ນີ້ເນາະ ຊິນຂອງໂມງ 270 ອອກຢູ່ລົບ 1 ເນາະ ອອກຢູ່ລົບ 1. ສະນັ້ນ ເວລານີ້ ອາຈານຈະຂຽນອັນນີ້ທັກເລີຍເພື່ອອັນນີ້ເນາະ ຊິນຂອງ 3V ສ່ວນ 2 ອອກລົບ 1 ແບບນີ້ເນາະ. ສະນັ້ນເຮົາຈະໄດ້ຢູ່ຄ່າ x ເທົ່າ 8 ຊິນ ບໍ່ມີຊິນແລ້ວ ກໍຄື 8 ຄູນທັງໝົດຊິນຂອງອັນນ່າ 3V ສ່ວນ 2 ຕົວນີ້ເນາະ ກໍຄືລົບ 1 ສະນັ້ນຈະໄດ້ 8 ຄູນລົບ 1 ກໍຄືຈະເປັນ 8 ຄູນລົບ 1 ແບບນີ້ຈະເທົ່າຢູ່ລົບ 8 ຊັງຕີເນາະ x ເທົ່າລົບ 8 ຊັງຕີ ລົບ 8 ຊັງຕີນີ້ກໍຄື ຕອນນີ້ແມ່ນມັນຢູ່ໃນອີກຟາກໜຶ່ງເນາະ ອີກຟາກໜຶ່ງຂອງເບື້ອງທີ່ເຮົາດຶງ ເຊັ່ນວ່າບວກ 8 ນີ້ ຕົວຢ່າງເບິ່ງໃນຮູບເນາະ ບວກ 8 ແມ່ນເຮົາດຶງມາທາງນີ້ ບວກ 8 ແມ່ນຕອນມັນຢູ່ຈຸດນີ້ ລົບ 8 ກໍຄືຕອນມັນກັບມາຢູ່ຈຸດນີ້ເນາະ ກໍຄືຢູ່ຈຸດ C ເນາະ ຢູ່ຈຸດ C ຕອນເຮົາປ່ອຍແລ້ວ ວັດຖຸເຄື່ອນທີ່ລົງມາປຶບ ລໍໂສ້ດຶງເນາະ ລໍໂສ້ດຶງວັດຖຸມາ ວັດຖຸຈະເຄື່ອນທີ່ປຶບລົງມາຮອດຈຸດ C ນີ້ເລີຍເນາະ ຮອດຈຸດນີ້ ແລ້ວຈຸດນີ້ກໍຄືຈຸດລົບ 8 ຊັງຕີ ເພາະວ່າຖ້າເອົາເບື້ອງນີ້ເປັນ 8 ຊັງຕີ ເປັນເບື້ອງບວກເນາະ ສະ ະນັ້ນອີກຝັ່ງໜຶ່ງກໍຕ້ອງເປັນລົບແປດ ບວກແປດ ແບບນັ້ນ. ໂອເຄ ສະນັ້ນຄືຕອນນີ້ ຕອນເວລາຜ່ານໄປ 0.157 ວິ ແມ່ນອິດຢູ່ອີກຝັ່ງໜຶ່ງເນາະ. ແລະ ມາເບິ່ງຂໍ້ສຸດທ້າຍຄືຂໍ້ ຂ. ຂໍ້ ຂ ແມ່ນເຮົາຊອກຫາພະລັງງານກົງຈັກ ກໍຄື ຈະໃຊ້ສູດແລ້ວອອກເລີຍເນາະ ຈາກສູດພະລັງງານກົງຈັກເທົ່າກັບໜຶ່ງສ່ວນສອງຂອງ N ໂອເມກາກຳລັງສອງ ຄູນໃຫ້ກັບ A ກຳລັງສອງ ແບບນີ້ເນາະ. ສະນັ້ນເຮົາກໍແທນຄ່າເລີຍ ກໍຈະໄດ້ຢູ່ E ເທົ່າໄປ ໜຶ່ງສ່ວນສອງ N ກໍຈະເປັນ 1 ກິໂລເນາະ ໂອເມກາກໍຈະເປັນຄ່າຢູ່ 20 ເນາະ ເປັນໂອເມກາອອກ 20 ກໍຈະໄດ້ເປັນ 20 ແຕ່ວ່າໂອເມກາມີກຳລັງສອງ ກໍຈະເປັນ 20 ກຳລັງສອງ ຄູນ A ກໍຄື 8 ຊັງຕີ A ແມ່ນ 8 ຊັງຕີ ເຮົາຕ້ອງໄດ້ປ່ຽນເປັນແມັດເນາະ ເວລາເຮົາໄປໄລ່ເປັນພະລັງງານຢູ່ໃນນີ້ນະ 8 ຊັງຕີນີ້ເຮົາຈະໄດ້ປ່ຽນເປັນແມັດຢູ່ນີ້ ເທົ່າຢູ່ 8 ຄູນ 10 ກຳລັງລົບ 2 ແມັດ ແບບນີ້ເນາະ ຄ່າ A ເວລາເຮົາໄປໄລ່ພະລັງງານ ເຮົາຕ້ອງໃຊ້ຫົວໜ່ວຍແມັດໄປໄລ່. ສະນັ້ນຈະເປັນ 8 ຄູນ 10 ກຳລັງລົບ 2 ທັງໝົດກຳລັງສອງອີກທີເນາະ ບາດນີ້ເທົ່າໄປ E ເທົ່າໄປ ໜຶ່ງສ່ວນສອງ ຄູນໃຫ້ 400 ຄູນໃຫ້ 8 8 64 ເນາະ 64 10 ກຳລັງລົບ 2 ກຳລັງສອງອີກ ເປັນ 10 ກຳລັງລົບ 4 ແບບນີ້ເນາະ 10 ກຳລັງລົບ 4 ເທົ່າໄປອີກ ຈາກ 400 ຫານ 2 ຍັງເຫຼືອ 200 ເນາະ ເອົາເປັນອັນນີ້ 200 ຄູນ 64 ຄູນ 10 ກຳລັງລົບ 4 ຈະອອກຢູ່ ເທົ່າໄປເທິງນີ້ກ່ອນ 2 4 8 2 62 ແບບນີ້ເນາະ ສູນສອງໂຕ ຄູນ 10 ກຳລັງລົບ 4 ຫຼື ເວລານີ້ຈະເປັນ 10 ກຳລັງລົບ 4 ແນວນີ້ເນາະ ຫົວໜ່ວຍກໍຈະເປັນຈູນ ຫຼືເຮົາອາດຈະຂຽນໃນຮູບແບບໃໝ່ວ່າ ເອົາກຳລັງລົບ 4 ອອກ ກໍຈະໄດ້ເປັນໜຶ່ງຈຸດເນາະ 1.28 ຈູນ ແບບນີ້ກໍໄດ້ ຄືຄ່າຂອງພະລັງງານກົງຈັກເວລານີ້ເນາະ. ສະນັ້ນຢູ່ໃນຂໍ້ທີ 4 ຂອງບົດເສັງນັກຮຽນເກັ່ງລະດັບເມືອງໃນ 2024-25 ແຂວງນະຄອນຫຼວງເນາະ ທົ່ວທຸກເມືອງ ແມ່ນຈະປະມານນີ້ ຄືທຳອິດເຮົາວາງສິ່ງທີ່ຮູ້ ເຮົາແຕ້ມຮູບມາກ່ອນ ແລ້ວກໍແກ້ຕາມແຕ່ລະຂໍ້ເນາະ ແກ້ຕາມແຕ່ລະຂໍ້ທີ່ເພິ່ນໃຫ້ເຮົາຖາມ. ສຳຄັນກໍຄືຄ່າຂອງປີຂອງຊິນ ເຮົາຈື່ມາໃສ່ເນາະ ຖ້າເຮົາບໍ່ຈື່ກໍຄືແລ້ວເລີຍ. ໂອເຄ ສະນັ້ນຢູ່ໃນຂໍ້ທີ 4 ແມ່ນຈະໝົດປະມານນີ້.